ອນນີ້ກະໄດ້ເດີນທາງເຂົ້າໄປໝູ່ບ້ານລຶກລັບແຫ່ງໜຶ່ງພີ່ນ້ອງ, ບໍ່ມີໄຟຟ້າ ບໍ່ມີສັນຍານໂທລະສັບ ຈະມາຕັດຂາດຈາກໂລກພາຍນອກເນາະ. ໜ້າຊິຍັງຕຳເຂົ້າຢູ່ທຸກຄົນເບິ່ງ. ອັນນີ້ເປັນຄົກທີ່ເຂົາເຈົ້າໃສ່ໄວ້ຕຳເຂົ້າຕຳຫຍັງ. ກະໂຫຼກ ບໍ່ຮູ້ວ່າກະໂຫຼກຫຍັງເນາະ, ຄ້າຍໆກັບຫົວຄົນ ກະໂຫຼກຄົນພີ່ນ້ອງ. ສະບາຍດີ ສະບາຍດີແມ່ພີ່ນ້ອງເດີພີ່ນ້ອງເນາະ. ມື້ນີ້ກະບ່າວເລຢູ່ເມືອງດາກຈຶງພີ່ນ້ອງ ແຂວງເຊກອງ ລາວໃຕ້ເນາະ. ຕອນນີ້ກະໄດ້ເດີນທາງເຂົ້າໄປໝູ່ບ້ານລຶກລັບແຫ່ງໜຶ່ງພີ່ນ້ອງ, ບໍ່ມີໄຟຟ້າ ບໍ່ມີສັນຍານໂທລະສັບ ຈະມາຕັດຂາດຈາກໂລກພາຍນອກເນາະ. ບໍ່ມີຮ້ານຂາຍເຄື່ອງ ຜູ້ຄົນກະບໍ່ສູ່ເຫັນພີ່ນ້ອງ. ດຽວເປັນຈັ່ງໃດຊິພາພີ່ພານ້ອງມາເບິ່ງບັນຍາກາດໝູ່ບ້ານນີ້ເນາະ. ບໍ່ຮູ້ວ່າຊື່ບ້ານຫຍັງ, ຖ້າເຫັນປະຊາຊົນຊິສອບຖາມເຂົາເຈົ້າພີ່ນ້ອງ. ເດີນທາງມາທາງນີ້ແຫຼະພີ່ ຢູ່ຕິດກັບພູຜາເນາະ, ອ້ອມຮອບໄປດ້ວຍກັງຫັນລົມໃຫຍ່ພີ່ນ້ອງ. ໄປ ພາພີ່ພານ້ອງໄປເບິ່ງ. ອາຊີບຫຼັກໆນະ ອາຊີບປູກກາເຟພີ່ນ້ອງ. ເບິ່ງນີ້ເປັນຕົ້ນກາເຟເດີ. ໂອ້ ເຂົາເຈົ້າລ້ຽງໝູພີ່ນ້ອງ. ໂອ້ຍ ທາງນີ້ເປັນຊົນເຜົ່າ ຊົນເຜົ່າຕາຫຼຽງເດີທຸກຄົນ. ບ້ານອັນນີ້ເຮືອນເຫັນແຕ່ສາມສີ່ຫຼັງທຸກຄົນ. ອ້ອມໄປດ້ວຍພູເຂົາພູຜາ. ພີ່ນ້ອງ ໂອ້ ຫຼັງນີ້ເປັນແບບບ້ານແບບງຽບສະຫງົບພີ່ນ້ອງ, ຜູ້ຄົນບໍ່ຄ່ອຍເຫັນນະ, ໜ້າຊິອອກໄປໄຮ່ໄປສວນແລ້ວ. ເພິ່ນໄປເກືອໝູ. ອ້າວ ຊິພາທຸກຄົນໄປເບິ່ງໝ່ອງທີ່ ໜ້າຊິແມ່ນທີ່ໝູ່ບ້ານເຂົາເຈົ້າໃຊ້ນ້ຳນະພີ່ນ້ອງເນາະ. ນີ້ ຍັງເຫັນເປັນນ້ຳທໍ່ຢູ່ທຸກຄົນພຸ້ນ ເຫັນບໍ່ທຸກຄົນ? ເດ້ ເປັນທໍ່ເຂົາເຈົ້າໂຕ່ງນ້ຳນະ ນະ. ເປັນນ້ຳທຳມະຊາດເລີຍທຸກຄົນ, ຢູ່ຕິດພັນກັບທຳມະຊາດເລີຍບ້ານນີ້. ດຽວພາທຸກຄົນແບບວ່າເລາະເບິ່ງຫັ້ນນະ, ເປັນໝູ່ບ້ານລຶກລັບ ເປັນຈັ່ງໃດແດ່. ຝາກຕິດຕາມບ່າວເລ່ເດີ, ກໍບໍ່ໄດ້ສູ່ລົງຄລິບທຸກຄົນ ຕິດທຸລະແດ່. ບາງທີວ່າເຂົ້າໝູ່ບ້ານນີ້ພໍ້ຜູ້ສາວ ເບິ່ງຜູ້ສາວ, ບາງທີວ່າພໍ້ຜູ້ສາວເປັນຈັ່ງໃດແດ່ ທາງບ້ານທີ່ບໍ່ມີໄຟຟ້າຈັ່ງຊີ້. ໂອ້ ສັນຍານບໍ່ມີເລີຍທຸກຄົນ, ຮ້ານຂາຍຂອງກໍບໍ່ເຫັນ. ສ່ວນມາກນະຊິປູກກາເຟ, ຕົ້ນກາແຟ, ເຫັນຕົ້ນກາແຟ ຕົ້ນໝາກໄມ້ໝາກຫຍັງ. ເຮົາເດີນທາງມາຮອບນີ້ຖືວ່າໄກນະພີ່ນ້ອງ, ຕິດກັບບ້ານຊາຍແດນຫວຽດນາມກັບລາວເນາະ. ປ້າ ງຽບທຸກຄົນ. ເບິ່ງທາງນັ້ນເຂົາຈະປູກໝາກໄມ້, ອັນນັ້ນເປັນໝາກສົ້ມໂອເນາະ. ນີ້ ໂອ້ຍ ຫຼາຍຂະໜາດ. ສົ້ມໂອຫຼົ່ນ. ໝາກກາເຟໂຄດ ໂຄດເລີຍ ໂຄດດົກ. ພີ້ ເປັນໝາກສົ້ມໂອອີ່ສັງ. ແຕ່ວິຖີຂອງເພິ່ນໜ້າຊິເຮັດສວນແດ່ນີ້. ບ້ານເຮືອນຖືວ່າຍັງເກົ່າແກ່ຢູ່. ນີ້ເປັນທາງເມືອງດາກຈຶງເດີ້. ນີ້ພາເບິ່ງຢ່າງໜຶ່ງທຸກຄົນ ເຂົາເຈົ້າລ້ຽງອັນນີ້ໄວ້ນີ້. ເຂົາເຈົ້າລ້ຽງໄວ້ໃນໄມ້ນະ ເພື່ອໄວ້ກິນ. ທາງລາວເພິ່ນເອີ້ນວ່າແມງຂີ້ສູດ ອັນນີ້ພີ່ນ້ອງ. ອໍ ດ້ານເທິງເຮັດດ້ວຍແບບວ່າພວກເຄືອພວກຫຍັງ. ຖືວ່າສຸດຍອດພີ່ນ້ອງເນາະ ໝູ່ບ້ານນີ້. ອໍ ງຽບ. ເຮືອນກໍມີຢູ່ສີ່ຫ້າຫຼັງ. ຜູ້ຄົນບໍ່ສູ່ເຫັນທຸກຄົນ. ໜ້າຊິຄືເບົາເລ່ເວົ້າ ໜ້າຊິໄປສວນໄປໄຮ່ເນາະ. ຍັງມີໂອກາດບາງທີໄດ້ມາອີກພີ່ນ້ອງເນາະ ທາງໝູ່ບ້ານນີ້ໄດ້ຜ່ານມາ ເຮົາກໍມາຊົນນະບົດເລື້ອຍໆແຫຼະທຸກຄົນ. ນີ້ຊິແມ່ນອຸປະກອນຕັດຕົ້ນໄມ້ ເຮັດໄຮ່ເຮັດສວນເນາະ. ຕາມວິຖີຂອງເຂົາເຈົ້າພີ່ນ້ອງ. ອັນນີ້ເປັນຂວັນ ວ້າວ ງຽບທຸກຄົນ. ທາງເທິງລ້ຽວໄປຈະເຫັນອັນນັ້ນ ໃບພັດ ໃບພັດກັງຫັນລົມທຸກຄົນ. ເບິ່ງ ດຽວເບົາເລ່ຊູມໃຫ້ເບິ່ງເນາະ. ພຸ້ນ ດ້ານເທິງຈະເປັນໃບພັດ. ຈາກນີ້ໄປອີກ ເລີຍໃບພັດໄປປະມານອີກ 30 ກິໂລ ກໍຮອດເມືອງດາກຈຶງ ຕົວເມືອງດາກຈຶງເນາະ. ຄັກຫຼາຍທຸກຄົນ. ທີ່ມີໂອກາດມີເວລາເນາະ ໄດ້ມາຢ້ຽມຢາມອີກຄັ້ງ ຊິໄດ້ເຂົ້າມາ ບາງທີພໍ້ຜູ້ຄົນມາຈາກໄຮ່ຈາກສວນເນາະ ໝູ່ບ້ານນີ້. ງຽບຫຼາຍ. ໜ້າຊິຍັງຕຳເຂົ້າຢູ່ທຸກຄົນເບິ່ງ. ອັນນີ້ເປັນຄົກທີ່ເຂົາເຈົ້າໃຊ້ໄວ້ຕຳເຂົ້າຕຳຫຍັງ. ພິເສດທຸກຄົນ ເຫັນສິ່ງໜຶ່ງ ແຕ່ເຮົາຈະລອງຖ່າຍໃຫ້ທຸກຄົນເບິ່ງເນາະ. ແປກພີ່ນ້ອງເອີຍ ເບິ່ງນີ້ ສຸດແປກ. ກະໂຫຼກ ບໍ່ຮູ້ວ່າກະໂຫຼກຫຍັງເນາະ ຄ້າຍໆກັບຫົວຄົນ ກະໂຫຼກຄົນນີ້. ວ້າ ເປັນຕາຢ້ານເດ້ທຸກຄົນ ງຽບໆຈັ່ງຊີ້ເນາະ. ເຂົາຈະຕອກໄວ້ທາງປະຕູ ບໍ່ຮູ້ວ່າເຮັດເພື່ອຫຍັງ ກັນແບບພູດຜີປີສາດ ຫຼືວ່າຕາມຮີດຄອງເຂົາເຈົ້ານະ. ລົມພັດທຸກຄົນທາງນີ້. ບໍ່ເຫັນຜູ້ຄົນເລີຍ. ພໍ່ແມ່ພີ່ນ້ອງເນາະ ຈັ່ງໃດກໍຝາກຕິດຕາມຮັບຊົມທາງຊ່ອງທາງຢູທູບ ໂຕເລ່ແຊນແນວ ແລ້ວກໍເລ່ຄົນເດີນທາງສອງເດີ ເພື່ອເປັນກຳລັງໃຈການເຮັດຄລິບ ທຸກຄົນເດີນທາງໄປທາງຊົນນະບົດຕ່າງໆ ເຂດເມືອງດາກຈຶງ ແຂວງເຊກອງເນາະ. ຝາກໃຫ້ກຳລັງໃຈເບົາເລ່ຄືເກົ່າເດີ. ສຳລັບຄລິບນີ້ກໍຂໍກ່າວຄຳວ່າສະບາຍດີພີ່ນ້ອງ. ນີ້ກໍມີມາກັບຄົນທ້ອງຖິ່ນ ເພິ່ນພາມາເລາະມາໝູ່ບ້ານແຫ່ງໜຶ່ງຫັ້ນນະ ພາມາເບິ່ງບ້ານທີ່ແບບບໍ່ມີຮ້ານຂາຍຂອງ ບໍ່ມີສັນຍານໂທລະສັບ ບໍ່ມີໄຟຟ້າພີ່ນ້ອງເນາະ. ສອບຖາມເຂົາເຈົ້າແລ້ວ ເຂົາເຈົ້າວ່າອັນນີ້ເປັນໝູ່ບ້ານ ຊື່ບ້ານ ບ້ານດາກແງດເນາະ ບ້ານດາກແງດ ເມືອງດາກຈຶງ ແຂວງເຊກອງ ພີ່ນ້ອງ. ເປັນບ້ານລຶກລັບຊົນເຜົ່າຕາຫຼຽງເນາະ ພີ່ນ້ອງເນາະ. ກໍປະມານນີ້ ສ່ວນມາກເພິ່ນວ່າປະຊາຊົນທາງນີ້ເຮັດສວນເຮັດໄຮ່ ຍາມກາງເວັນອັນນີ້ບໍ່ສູ່ເຫັນ ເພາະວ່າເຂົາເຈົ້າໄປໄຮ່ໄປສວນເນາະ. ເພິ່ນວ່າມີທາງຄົນເຄີຍເຂດນີ້ພາໄປເລາະເບິ່ງ ພີ່ນ້ອງ ກໍເລີຍໄດ້ມີໂອກາດມາຖ່າຍໃຫ້ພີ່ໆນ້ອງໆເບິ່ງເນາະ. ນີ້ຍັງໃຊ້ຊີວິດແບບດັ້ງເດີມຢູ່ເຂດນີ້. ເອົາ ແລ້ວກໍຝາກຕິດຕາມທາງຊ່ອງເບົາເລ່ເດີ. ບໍ່ໄດ້ລົງຄລິບກໍດົນໆ ພີ່ນ້ອງ ກໍຊິໄດ້ກັບ ແລະ ເດີນທາງໄປເຂດອື່ນອີກ. ບາງທີພໍ້ຜູ້ແສບຜູ້ສາວເນາະ ທາງເມືອງດາກຈຶງ ບາງທີເຮົາກໍບໍ່ໄດ້ສູ່ຖ່າຍຜູ້ແສບຜູ້ສາວ ພີ່ນ້ອງ ບໍ່ສູ່ມີເວລາປານໃດ ແລ້ວກໍບໍ່ໄດ້ສູ່ອອກຖ່າຍຄລິບເນາະ. ມີເວລາ ພີ່ນ້ອງກໍຝາກຕິດຕາມເດີ ຫາໂອກາດຫາເວລາຖ່າຍຄລິບເພື່ອພີ່ໆນ້ອງໆເນາະ. ໃນຄລິບນີ້ຂໍກ່າວຄຳວ່າສະບາຍດີ.